ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວທາງໂທລະພາບແຂວງເຊກອງ. ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຂະຫຍາຍສະມາຊິກພັກ. ພິທີຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວສະໄໝສຳຮອງ ຂອງໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ທີ່ຂຶ້ນກັບຄະນະພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງເຊກອງ ໄດ້ຈັດຂຶ້ນໃນຕອນບ່າຍວັນທີ 4 ກັນຍາ 2025 ນີ້ ທີ່ຫ້ອງປະຊຸມພະແນກດັ່ງກ່າວ ໂດຍການເຂົ້າຮ່ວມຂອງສະຫາຍ ແກດ ດາລາແພງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງເຊກອງ, ມີຄະນະພັກຮາກຖານ, ຄະນະໜ່ວຍພັກຂຶ້ນກັບແຂກຖືກເຊີນ ພ້ອມດ້ວຍສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍ ນາງ ກອງມະນີ ສຸວັນນະສານ ຮອງຫົວໜ້າຄະນະຈັດຕັ້ງແຂວງເຊກອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 780, 781 ແລະ 782 ລົງວັນທີ 11 ສິງຫາ 2025 ວ່າດ້ວຍຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສະໄໝສຳຮອງ. ໃນນີ້ ຄະນະປະຈຳພັກແຂວງອອກມະຕິຕົກລົງຮັບຮອງເອົາ ສະຫາຍ ບຸນຈະເລີນ ຈັນທະລາສີ ອາຍຸ 40 ປີ, ສະຫາຍ ນາງ ດວງຈັນ ເພັດຊະນະສົມບູນ ອາຍຸ 31 ປີ ແລະ ສະຫາຍ ນາງ ສຸດໃຈ ແກ້ວຄຳປະເສີດ ອາຍຸ 30 ປີ ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວສະໄໝສຳຮອງ ສັງກັດຢູ່ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ເຊິ່ງຜູ້ກ່ຽວໄດ້ຜ່ານການຮຽນສະໜັບສະໜູນ, ຮຽນກົດລະບຽບພັກ ຕາມມາດຖານເງື່ອນໄຂທີ່ກຳນົດໄວ້ເປັນຢ່າງດີ ແລະ ຈະໄດ້ຜ່ານໄລຍະຝຶກຝົນຫຼໍ່ຫຼອມຕາມລະບຽບຂອງພັກເປັນເວລາ 12 ເດືອນ ເພື່ອປະເມີນເຂົ້າເປັນສະມາຊິກພັກສົມບູນໃນຕໍ່ໜ້າ. ຈາກນັ້ນໃນພິທີ ສະຫາຍ ພູນສະຫວັດ ແພງພະຈັນ ເລຂາໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍໄດ້ຂຶ້ນສຳຜັດມື ພ້ອມທັງມອບມະຕິຕົກລົງຂອງຄະນະປະຈຳພັກແຂວງ ເພື່ອຮັບຮອງເອົາທັງສາມສະຫາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວສະໄໝສຳຮອງຢ່າງເປັນທາງການ. ໂອກາດນີ້ ສະຫາຍ ແກດ ດາລາແພງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍໄດ້ມີຄຳເຫັນໂອ້ລົມຕໍ່ບັນດາສະຫາຍສະມາຊິກພັກສະໄໝສຳຮອງ ເອົາໃຈໃສ່ຕັ້ງໜ້າ, ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ມີຄວາມຫ້າວຫັນໃນການປະຕິບັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້, ເອົາໃຈໃສ່ປະຕິບັດກົດລະບຽບ ແລະ 11 ຂໍ້ຫ້າມຂອງສະມາຊິກພັກຢ່າງເຂັ້ມງວດ ເພື່ອສູ້ຊົນຜ່ານຜ່າໄລຍະທົດສອບ ຈົນກາຍເປັນສະມາຊິກພັກສົມບູນໃນຕໍ່ໜ້າ. ນອກນີ້, ຄະນະໜ່ວຍພັກ, ສະມາຊິກພັກແຕ່ລະສະຫາຍ ຕ້ອງໄດ້ເອົາໃຈໃສ່ກຳແໜ້ນຫ້າຫຼັກການ, ສາມທິດນຳຂອງພັກ, ປະຕິບັດໜ້າທີ່ວຽກງານຕາມລະບອບລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ມີຄວາມສາມັກຄີພາຍໃນໜັກແໜ້ນ, ພາຍນອກກວ້າງຂວາງ, ປະຕິບັດໜ້າທີ່ວຽກງານໃຫ້ສຳເລັດຕາມແຜນກຳນົດໄວ້.